ບາດນີ້ເຮົາໄດ້ຈຸດແລ້ວ ບາດນີ້ເນາະ ໃຫ້ເຮົາມາໄລ່ປິດໂຕນີ້ເນາະ ເພື່ອບໍ່ໃຫ້ມັນເປັນສາມມິຕິທຸກຄົນ. ເຮົາຊິໄດ້ເປັນຮູບພາບທີ່ສົມບູນເນາະ ເພື່ອເວລາໄປໃຊ້. ໃຫ້ເຮົາແປງເອົາເລີຍເນາະ ແປງເອົາໃຫ້ເໝາະສົມທີ່ເຮົາຕ້ອງການນັ້ນ. ຫຼັງຈາກນັ້ນໃຫ້ເຮົາມາທີ່ວິວທຸກຄົນ ມາທີ່ວິວ ແລ້ວກໍມາທີ່ໂຕ ຣີເຊັດເນາະ ຣີເຊັດ ແລ້ວກໍເລືອກໂຕທິວແອນຄອມພາສໂຕນີ້ເນາະ. ໂຕນີ້ມັນຈະປັບທິດທາງ ແລ້ວກໍບໍ່ໃຫ້ມັນໝູນອຽງ ໃຫ້ມັນເປັນລະບົບ 2D ໃຫ້ເຮົາເລີຍທຸກຄົນ. ຫຼັງຈາກນັ້ນໃຫ້ເຮົາມາຄລິກໃສ່ໂຕນີ້ເນາະ ຕຶບ ມັນກໍຈະກິນພື້ນທີ່ໄປໄດ້ໜ້ອຍໜຶ່ງເນາະ ໃຫ້ເຮົາຊູມເຂົ້າອີກໜ້ອຍໜຶ່ງກໍໄດ້ເນາະ ແບບນີ້. ຫຼັງຈາກນັ້ນໃຫ້ເຮົາມາທີ່ໄຟລ໌ ແລ້ວກໍເຊບ ເລືອກເຊບອິມເມຈທຸກຄົນເນາະ ໃຫ້ເລືອກເຊບອິມເມຈ ເຊບເນາະ. ທີນີ້ມັນກໍຈະໂຊມາຫຼາຍອັນແບບນີ້ເນາະ ມັນຈະເຮັດໃຫ້ເຮົາຫຍຸ້ງຍາກໃນການເຮັດວຽກ ໃນການໂຫຼດໄປ ມັນຈະມີພວກນີ້ໄປນຳ. ໃຫ້ເຮົາມາທີ່ແມັບອອບຊັນ ແລ້ວກໍປິດພວກນີ້ອອກໄປທຸກຄົນ ປິດອອກໝົດເລີຍ. ແລ້ວກໍຄລິກອອກໄປເນາະ ນີ້ເນາະ ມັນຈະເຫຼືອໃຫ້ເຮົາແຕ່ສະເພາະທີ່ເຮົາຕ້ອງການ. ແລ້ວກໍມາວິວອີກບາດໜຶ່ງ ແລ້ວກໍຣີເຊັດອີກບາດໜຶ່ງ ເພື່ອຄວາມໝັ້ນໃຈເນາະ. ຫຼັງຈາກນັ້ນໃຫ້ເຮົາມາທີ່ໂຊລູຊັນເຄີເຣັນເນາະ ເລືອກຕົວທີ່ແມັກຊິມັມ ຕົວລຸ່ມສຸດເລີຍ ແລ້ວກໍເລືອກເຊບອິມເມຈທຸກຄົນ. ຫຼັງຈາກນັ້ນເຊບອິມເມຈໄປ ໃຜຢາກໃສ່ຊື່ຫຍັງກໍໃສ່ໄປເລີຍທຸກຄົນເນາະ ຕາມໃຈທີ່ຕົວເອງມັກເນາະ ແລ້ວກໍຕາມທີ່ຕົວເອງເຂົ້າໃຈ. ຂ້ອຍຈະໃສ່ເປັນອິມເມຈຊື່ໆເນາະ ຂ້ອຍບໍ່ຢາກຄິດຫຍັງຫຼາຍ ໃສ່ອິມເມຈໄປເລີຍ ແລ້ວກໍເຊບໄປ ແລ້ວກໍໃຫ້ລໍຖ້າເນາະ ລໍຖ້າຈົນກວ່າມັນສຳເລັດທຸກຄົນ. ເນື່ອງຈາກວ່າເນັດເຮົາມັນບໍ່ແຮງທຸກຄົນ ກໍເລີຍເຮັດໃຫ້ຊ້າໄປເນາະ. ສະນັ້ນ ຜູ້ໃດເນັດແຮງມັນອາດຈະໄວທຸກຄົນເນາະ ຈະບໍ່ໄດ້ຖ້າດົນຄືແບບນີ້. ມີແຕ່ເຮົາລໍຖ້າໄປກ່ອນເນາະທຸກຄົນເນາະ. ແລ້ວກໍຂ້ອຍຊິຂໍຕັດໄປເນາະ ສ່ວນທີ່ເວລາມັນໂຫຼດເນາະ. ໂອເຄແລ້ວເນາະ ຕອນນີ້ຖືວ່າສຳເລັດໄປແລ້ວເນາະ ສຳລັບໂຫຼດຮູບພາບດາວທຽມ. ດຽວເຮົາໄປເປີດເບິ່ງໄຟລ໌ທີ່ເຮົາເຊບໄປເມື່ອກີ້ເນາະ. ອິມເມຈເນາະທຸກຄົນເນາະ ນີ້ເນາະ ເຮົາບໍ່ຄລິກເຂົ້າໄປເລີຍເນາະ ເປັນຮູບພາບທຳມະດາທຸກຄົນ ນີ້ ເປັນແບບນີ້ເນາະ ແຈ້ງຢູ່ເດ້ເນາະທຸກຄົນເນາະ ນີ້ ເຮັດແບບນີ້ແຈ້ງເລີຍທຸກຄົນ ຕ່າງຈາກທີ່ເຮົາແຄປໜ້າຈໍມາເລີຍເນາະ ນີ້ເນາະ. ໂອເຄ ບັດນີ້ເນາະ ສຳລັບວິທີການ EP 5 ຂອງເຮົາເນາະ ສຳລັບວິທີການດາວໂຫຼດພາບຖ່າຍດາວທຽມເນາະ ໃນເບື້ອງຕົ້ນທີ່ເຮົາຈະມາສ້າງເປັນແຜນທີ່ໃນເບື້ອງຕົ້ນ ກໍຂໍຈົບລົງພຽງເທົ່ານີ້ກ່ອນເນາະ. ຖືວ່າສຳເລັດສຳລັບວິທີການດາວໂຫຼດ. ດຽວ EP 6 ເຮົາຈະມາສືບຕໍ່ກ່ຽວກັບວິທີການຕຶງພາບດາວທຽມນີ້ເຂົ້າໄປໃສ່ຢູ່ໃນແມັບອິນໂຟເນາະ ໃຫ້ມັນມີຄ່າຄໍດິເນດທີ່ຖືກຕ້ອງເນາະ ຖືກຕາມບລັອກທີ່ເຮົາຕ້ອງການນຳໃຊ້ຫັ້ນເນາະ. ດຽວໄປເບິ່ງ EP 6 ນຳກັນຕໍ່ເລີຍເນາະ. ສຳລັບ EP 5 ນີ້ ເອົາຈົບພຽງເທົ່ານີ້ກ່ອນເນາະ ເພາະວ່າຄລິບຍາວຫຼາຍກໍບໍ່ດີທຸກຄົນເນາະ ມັນເຮັດໃຫ້ເຮົາເມື່ອຍ ແລ້ວກໍລຳຄານໃນການຮຽນຫັ້ນເນາະທຸກຄົນເນາະ. ແລ້ວກໍມາເບິ່ງ EP 6 ນຳກັນເນາະ ວ່າເຮົາຈະເຮັດແນວໃດ ເອົາເຂົ້າແນວໃດເນາະ ສຳລັບວິທີການນັ້ນ ໄປເບິ່ງນຳກັນເນາະທຸກຄົນ. ໂອເຄ. ໂອເຄເນາະທຸກຄົນ. ໂອເຄເນາະທຸກຄົນ ສຳລັບຜູ້ໃດທີ່ສົນໃຈເນາະ ທີ່ຢາກມາຮຽນແມັບອິນໂຟນຳຂ້າພະເຈົ້າເນາະ ປັດຈຸບັນນີ້ຂ້າພະເຈົ້າມີທັງລິ້ງສອນອອນລາຍເນາະ ສອນແບບອອນລາຍ. ຜູ້ໃດທີ່ບໍ່ສາມາດ ມີເວລາຮຽນ ມີເວລາຮຽນຫຼາຍເນາະ ທີ່ແບບວ່າຢາກຮຽນຕອນໃດກໍຮຽນໄດ້ທຸກຄົນ. ຂ້ອຍຈະມີລິ້ງມີຫຍັງໃຫ້ເນາະ ກໍຈະມີເປັນຄລິບສອນເປັນຢ່າງລະອຽດທຸກຄົນ ແລ້ວກໍຈະມີປຶ້ມແບບຮຽນທຸກຄົນ. ໃຜທີ່ສົນໃຈສາມາດຕິດຕໍ່ເຂົ້າມາໄດ້ເລີຍເນາະທຸກຄົນເນາະ ຄລິກເຂົ້າມາໄດ້ເລີຍ ລິ້ງເນາະ ແລ້ວກໍຕິດຕໍ່ຕາມເບີທີ່ຂ້ອຍໄວ້ຢູ່ທາງເທິງນີ້ເນາະ ກໍຄືເບີວັອດແອັບເນາະ ສາມາດໂທແລ້ວກໍວັອດແອັບໄດ້ນຳກັນເລີຍເນາະທຸກຄົນເນາະ 02028039883 ເນາະທຸກຄົນເນາະ. ເອົາມາຕາມເບີນີ້ເລີຍເນາະທຸກຄົນເນາະ ຜູ້ໃດສົນໃຈ. ບາຍ.